ສະບາຍດີໝູ່ເພື່ອນທຸກໆຄົນອີກແລ້ວເນາະ. ມື້ນີ້ເຮົາຈະມາສອນແຕ້ມແບບໃນເສື້ອ ທີ່ເຮົາຈະແຕ້ມນີ້ຈະເປັນຄໍປິ່ນເນາະ, ຄໍປິ່ນລັກສະນະແບບນີ້ ແຕ່ວ່າມັນຈະມີລະບາຍອອກມາອີກເນາະ ແລ້ວກໍມັນຈະແຕກຕ່າງກັນອີກ ເບື້ອງໜຶ່ງຈະຕ່າງເບື້ອງໜຶ່ງ ຄືດັ່ງທີ່ເຫັນຢູ່ໃນພາບນີ້ເນາະ. ສະນັ້ນມື້ນີ້ເຮົາຈະມາເບິ່ງເນາະ, ແຕ່ວ່າກ່ອນອື່ນໃຜທີ່ເບິ່ງແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມໃຫ້ເນາະ, ເພາະວ່າເນື່ອງຈາກວ່າຊີຈະມີສອງຊ່ອງເນາະ, ບາງຄົນອາດຈະຮູ້ຢູ່ແລ້ວເນາະ ເພາະວ່າຊ່ອງໜຶ່ງຈະເປັນຊີດີໄຊ ແຕ່ວ່າໂຕນັ້ນຈະຖືກລັອກແລ້ວເນາະ ເພາະວ່າເນື່ອງຈາກວ່າລົງວິດີໂອບໍ່ໄດ້ແລ້ວ. ສະນັ້ນຊີກໍເລີຍມາສ້າງເປັນຊ່ອງໃໝ່ເນາະ ຊື່ວ່າມາດາມຊີເນາະ. ແມ່ນໃຜທີ່ເບິ່ງແລ້ວ ຖ້າຍັງບໍ່ໄດ້ກົດໄລກົດແຊ ຫຼືວ່າກົດຕິດຕາມໃຫ້ ກໍຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ເນາະ, ເພາະວ່າແຕ່ລະເທື່ອທີ່ຈະມາລົງຄລິບນີ້ ຊີກໍໄດ້ມາແບບວ່າຊອກເວລາເນາະ ຫາເວລາມາແຕ້ມແບບ ແລ້ວກໍເສຍເວລາຫຼາຍໆຢ່າງທີ່ຈະມາສອນໃຫ້ເບິ່ງເນາະ. ສິ່ງທີ່ຊີຂໍໃນນີ້ກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ເພື່ອເປັນກຳລັງໃຈເທົ່ານັ້ນເນາະ. ແຕ່ວ່າແມ່ນໃຜທີ່ເບິ່ງໄປແລ້ວຮູ້ສຶກວ່າເຮັດອອກມາແລ້ວຕົວເອງຍັງບໍ່ທັນຮູ້ເນາະ ກໍໃຫ້ລອງເຮັດສອງສາມເທື່ອ, ຖ້າເຮັດໄດ້ບໍ່ງາມກໍໂທມາຖາມ ຫຼືວ່າມາຊອກຫາມຸມທີ່ວ່າຊີອາດຈະອະທິບາຍໃຫ້ເນາະ ວ່າເສື້ອແບບນີ້ເຮົາຄວນໄປເຮັດແບບນີ້ແບບນີ້ເນາະ ເພື່ອໃຫ້ມັນງາມ ແລ້ວກໍຕ້ອງວາງຜ້າອີກເນາະ. ມັນຈະມີຫຼາຍໆເລື່ອງມາຢູ່ນຳກັນ. ສະນັ້ນແມ່ນໃຜທີ່ເບິ່ງແລ້ວກໍ ຖ້າເອົາໄປເຮັດແລ້ວກໍຢ່າລືມສົ່ງມາໃຫ້ເບິ່ງເນາະ ວ່າຕົວເອງເຮັດໄດ້ງາມສ່ຳໃດເນາະ. ສະນັ້ນມື້ນີ້ເຮົາຈະມາເຮັດເນາະ ໂຕນີ້ ມື້ນີ້ຈະມາເນັ້ນແຕ່ຄໍມັນເນາະ, ຈະບໍ່ໄດ້ເຮັດລະບອກລະບາຍອີ່ຫຍັງໃຫ້ເບິ່ງ ແຕ່ວ່າຈະມາເນັ້ນແຕ່ຄໍໃຫ້ເບິ່ງເນາະ. ແຕ່ວ່າໂຕນີ້ ມື້ນີ້ຊີຈະມາເນັ້ນສະເພາະຄໍ ສະນັ້ນຈຶ່ງບໍ່ໄດ້ສອນຫຼາຍບ່ອນເນາະ. ໂຕນີ້ຈະເປັນຄໍມາດຕະຖານ ເຮັດຕົວຢ່າງໃຫ້ເບິ່ງເນາະ ເພາະວ່າຈະເນັ້ນແຕ່ຄໍ. ໂຕນີ້ຈະເປັນປ່ຽງຫຼັງ, ປ່ຽງຫຼັງນີ້ຈະມີສອງແຜ່ນເນາະ, ແຕ່ວ່າແມ່ນໃຜທີ່ສ້າງແຜ່ນຫຼັງຈະບໍ່ໄດ້ແຕກຕ່າງກັນ, ມີແຕ່ເຮັດປ່ຽງດຽວກໍໄດ້, ແຕ່ວ່າໂຕນີ້ຊີຈະມາປະກອບເຈ້ຍໃຫ້ເບິ່ງເນາະ. ສ່ວນປ່ຽງໜ້າເສື້ອລັກສະນະແບບນີ້ ຈະມີສອງເບື້ອງບໍ່ຄືກັນແບບນີ້, ເຮົາຕ້ອງໄດ້ເຮັດສາມທົບ ຫຼືວ່າຕ້ອງເຮັດໜ້າເຕັມແຜ່ນເນາະ, ທາງໜ້ານີ້ຕ້ອງເຕັມແຜ່ນ. ສະນັ້ນຊີຈະມາເຮັດເຕັມແຜ່ນໃຫ້ເບິ່ງ. ແລ້ວທາງເທິງນີ້ ຖ້າແມ່ນໃຜທີ່ແຕ້ມມາຍັງບໍ່ໄດ້ເຜື່ອເນາະ ໃຫ້ເຜື່ອເນາະ, ເພາະວ່າເຮົາຈະເຮັດຄໍປິ່ນ, ຄໍປິ່ນແຕ່ລະເທື່ອຕ້ອງມີເຈ້ຍຢູ່ທາງເທິງເນາະ, ເພາະວ່າຄໍຂອງເຮົາຈະກາຍທາງເທິງໄປເນາະ. ສະນັ້ນເຮົາຈະມາເລີ່ມກັນເລີຍ. ຄືດັ່ງໂຕນີ້ ຊີໄດ້ເຮັດເທື່ອໜຶ່ງໄປແລ້ວ ແຕ່ວ່າວິດີໂອມັນເຕັມ ແລ້ວກໍໄດ້ລຶບ ແລ້ວກໍເລີຍມາສ້າງໃໝ່ເນາະ. ຄືດັ່ງໂຕນີ້ເນາະ, ໂຕນີ້ຈະເປັນບ່າໜ້າ ເສັ້ນນີ້ເນາະ ເປັນບ່າໜ້າ. ໂຕນີ້ຈະເປັນເສັ້ນເອິກ ຫຼືວ່າເສັ້ນຂີ້ແຮ້ເນາະ, ເພາະວ່າມັນຈະເປັນເສັ້ນຂີ້ແຮ້ ຫຼືວ່າເສັ້ນເອິກ ເຮົາເອີ້ນງ່າຍໆ ເພື່ອເຮົາເຂົ້າໃຈເນາະ. ສ່ວນໂຕນີ້ຈະເປັນເອິກສູງເນາະ ມຸມນີ້ ເສັ້ນນີ້ຫາເສັ້ນນີ້ຈະເປັນເອິກຫ່າງເນາະ. ຖ້າແມ່ນໃຜທີ່ມີຫັ້ນ ກໍເບິ່ງຂອງຕົວເອງວ່າເອິກຫ່າງຢູ່ບ່ອນໃດເນາະ, ເອິກສູງບ່ອນໃດເນາະ. ນີ້ຈະເປັນເອິກສູງ ສອງເບື້ອງນີ້ ສອງເສັ້ນນີ້ຈະເປັນເອິກຫ່າງ, ໂຕນີ້ຈະເປັນບ່າໜ້າ, ໂຕນີ້ຈະເປັນເສັ້ນເອິກ ຫຼືວ່າເສັ້ນຂີ້ແຮ້. ສ່ວນໂຕນີ້ ເສັ້ນນີ້ຈະເປັນເສັ້ນຫົວໄຫຼ່ເນາະ ໄຫຼ່ລຸ່ມ, ສ່ວນໂຕເທິງຊື່ນີ້ນະ ມັນຈະເປັນໄຫຼ່ເທິງ, ສ່ວນໂຕນີ້ຈະເປັນຂ້າງຄໍເນາະ. ໂຕວາງຢູ່ນີ້ມັນຈະເປັນເນື້ອຄໍຂອງເຮົາເນາະ. ສົມມຸດວ່າເຮົາໄປຈັບຄໍຂອງເຮົາເນາະ ມັນຈະເປັນບ່ອນທີ່ເຮົາມີເນື້ອຫັ້ນນະ, ເຂົາຈະເອີ້ນວ່າຄໍມາດຕະຖານເນາະ. ສ່ວນເສັ້ນນີ້ຈະເປັນຍາວໜ້າ ຕາຍໂຕໃນສູດຂອງຊີຍາວໜ້າເນາະ ຈະຕົກຕັ້ງແຕ່ເສັ້ນຫົວໄຫຼ່ນີ້ລົງມານິ້ວເຄິ່ງເນາະ, ເຮົາຈະໄດ້ຍາວໜ້າມາດຕະຖານ. ແຕ່ວ່າແນະນຳວ່າແມ່ນໃຜທີ່ແທກຕົວຈິງມາຫັ້ນ ໃຫ້ເວລາແທກເນາະ, ແທກຕັ້ງແຕ່ປຸ່ມຄໍນີ້ຫາເສັ້ນແອວ. ແລ້ວສົມມຸດວ່າເຮົາຈະເຮັດເສື້ອເນາະ, ປຸ່ມຄໍນີ້ຫາເສັ້ນແອວ ມີຈຸດໜຶ່ງ ແລ້ວຈຸດໜຶ່ງແມ່ນໄຫຼ່ຫາເສັ້ນແອວນີ້. ເວລາເຮົາໄດ້ໄຫຼ່ຫາເສັ້ນແອວແລ້ວ ເຮົາຈະແທກຂຶ້ນເທິງມາເນາະ ວ່າຍາວໜ້າຂອງເຮົາຕົກບ່ອນໃດ. ແລ້ວບາງຄົນມັນຈະບໍ່ຄືກັນຕະຫຼອດເນາະ. 1.5 ນີ້ມັນເປັນມາດຕະຖານ. ເປັນຫຍັງເຂົາຈຶ່ງເອີ້ນວ່າມາດຕະຖານ? ເຂົາຈະ ໃນສູດນີ້ຈະຊອກຈຸດທີ່ໃກ້ຄຽງທີ່ສຸດໃນຜູ້ນັ້ນໆ ລູກຄ້າ ຫຼືວ່າຄົນທົ່ວໄປຂອງເຮົາເນາະ. ເປັນ 1.5 ນີ້ຈະເປັນບ່ອນທີ່ໃກ້ຄຽງທີ່ສຸດ, ແຕ່ວ່າຖ້າແມ່ນໃຜທີ່ແທກຕົວເອງແທ້ໆນະ ໃຫ້ຢ່າລືມແທກຍາວໜ້າ ແລ້ວກໍແທກຕັ້ງແຕ່ຂ້າງຄໍນີ້ຫາຍາວແອວເນາະ, ຫາເສັ້ນແອວເນາະ. ແລ້ວເຮົາຈະແທກຂຶ້ນຈາກເສັ້ນແອວນີ້ຂຶ້ນໄປ ແລ້ວເຮົາຈະໄດ້ຍາວໜ້າເນາະ. ຂ້າງຄໍກໍຄືກັນເນາະ. ເວລານີ້ເຮົາຈະມາແຕ້ມຄໍມັນເລີຍເນາະ. ໂຕນີ້ຈະເປັນຂ້າງຄໍ ສອງເບື້ອງນີ້ເທົ່າກັນ. ສະນັ້ນເສື້ອຂອງຊີໂຕນີ້ ຊີແທກຢູ່ໃນຜູ້ນັ້ນໆ ຊີຈະເອົາຢູ່ 6 ນິ້ວເນາະ. ຖ້າແມ່ນໃຜທີ່ບໍ່ຮູ້ວ່າຈະເອົາປະມານເທົ່າໃດຫັ້ນນະ ໃຫ້ແທກ, ແຕ່ວ່າຖ້າບໍ່ຮູ້ແທກ ໃຫ້ອອກຕັ້ງແຕ່ຂ້າງນີ້ມາເນາະ 0.5 ບໍ ຫຼືວ່າແມ່ນໃຜທີ່ຕຸ້ຍ, ສຳລັບຄົນຕຸ້ຍຫັ້ນໃຫ້ເອົາອອກກວ້າງເນາະ, ເພາະວ່າຄໍປີນນີ້ມັນຈະເປັນລັກສະນະປີນແລ້ວມັນຈະຕັ້ງຄໍ, ຖ້າຫາກຄົນຕຸ້ຍລາວໃສ່ແລ້ວ ຖ້າເຮັດໃກ້ໆຄໍ ຂ້າງຄໍຂອງເຮົາ ແລ້ວມັນຈະຕັ້ງ ແລ້ວມັນຈະຄັບ ແລ້ວມັນຈະຢູ່ຍາກເນາະ ສຳລັບຄົນຕຸ້ຍ. ແຕ່ວ່າຄົນຈ່ອຍນີ້ເອົາປະມານຂ້າງຄໍນີ້ກໍພໍໄດ້ເນາະ ເພາະວ່າຈ່ອຍລະມັນຈະບໍ່ຄ້ຳຄໍຫຼາຍ. ແຕ່ວ່າສຳລັບຜູ້ນີ້ແທກໄດ້ມາຈາກຕົວຈິງເນາະ, ຂ້າງຄໍໄດ້ຢູ່ 6, 6 ເອົາມາຫານ 2 ໄດ້ຢູ່ຂ້າງລະ 3 ນິ້ວເນາະ, 3 ນິ້ວ. ອອກຈາກຈຸດໃຈກາງນີ້ອອກໄປ 3 ນິ້ວເນາະ. ຕົວນີ້ຂ້າງຄໍຂອງມັນໄດ້ຢູ່ 6, ລວມຕັ້ງແຕ່ນີ້ຫານີ້ແມ່ນ 6 ແຕ່ວ່າເຄິ່ງໜຶ່ງອອກໄປແລ້ວແມ່ນມີແຕ່ 3 ເນາະ, ກວ້າງຄໍຂອງມັນເນາະ. ເວລານີ້ເຮົາຈະແທກຕັ້ງແຕ່ບ່ອນທີ່ເຮົາເຮັດກວ້າງຄໍອອກມາ ເຂົ້າມາໃນຂ້າງຄໍເນາະ. ສ່ວນໃບຄໍນີ້ຊິຈະເອົາຢູ່ນິ້ວເຄິ່ງເນາະ, ແມ່ນໃຜທີ່ມັກໃຫຍ່ກວ່ານີ້ກໍເຮັດໃຫຍ່ເນາະ, ແມ່ນໃຜທີ່ມັກນ້ອຍກວ່ານີ້ກໍເຮັດນ້ອຍ, ແຕ່ວ່າຕົວນີ້ຊິຈະເອົາຢູ່ນິ້ວເຄິ່ງເນາະ. ເວລານີ້ເຮົາໄດ້ລະ ເຮົາກໍມາແທກ ສົມມຸດວ່າເສື້ອຂອງຜູ້ນີ້ເນາະ ລາວເອົາເລິກຄໍປະມານນີ້ເນາະ, ລາວເອົາຢູ່ 2.8 ນີ້ຊະ ສົມມຸດເນາະ, ມີແຕ່ຈື່ຫຼັກການເອົາໄປເຮັດເນາະ. ລາວຈະເອົາເລິກຄໍປະມານນີ້ ເຮົາກໍວາງບັນທັດແບບນີ້. ເຮົາກໍວາງບັນທັດແລ້ວເຮົາກໍໂຄ້ງໄປຕາມມາກເນາະ. ເລື່ອງໂຄ້ງນີ້ເຮົາສາມາດໂຄ້ງກວ່ານີ້ກໍໄດ້ເນາະ. ສົມມຸດວ່າຂອງຊີໂຄ້ງຢູ່ນີ້ ຖ້າແມ່ນໃຜທີ່ມັກໃຫ້ໂຄ້ງ ກໍສາມາດໂຄ້ງຢູ່ຕັ້ງແຕ່ພີ້ມາເລີຍກໍໄດ້ເນາະ. ແລ້ວແຕ່ມັກ. ເວລານີ້ເຮົາຈະໂຄ້ງເດ້ ຫາຈຸດທີ່ເຮົາຢາກໄດ້ລະ. ສ່ວນເສັ້ນນີ້ ເຮົາຈະອີງຕາມເສັ້ນເອິກຫ່າງກໍໄດ້ ຫຼືວ່າຈະໄກເອິກຫ່າງ ຫຼືວ່າບໍ່ຮອດເອິກຫ່າງກໍໄດ້ເນາະ. ເລື່ອງທີ່ປ້າຍອອກມາຫັ້ນແມ່ນຕາມຄວາມຕ້ອງການ, ແຕ່ວ່າສຳລັບນັກຮຽນ ຫຼືວ່າແມ່ນໃຜທີ່ຫາກໍຮຽນໃໝ່ໆ ຄາໃຈວ່າເຮົາຈະເອົາກວ້າງອອກເທົ່າໃດຫັ້ນ ເຮົາຈະເອົາໄຕໂຕ 3 ນິ້ວເຄິ່ງເນາະ. ມັນຈະໄກຈາກກີບໜ້ານີ້ ມັນຈະໄກຈາກເສັ້ນເອິກຫ່າງນີ້ອອກມາເນາະ 3 ນິ້ວເຄິ່ງເນາະ. ສົມມຸດວ່າຈະເອົາຢູ່ 3 ນິ້ວເຄິ່ງຕາມສູດເນາະ ຕາມສູດມາດຕະຖານ. ຕັ້ງແຕ່ເສັ້ນກາງໜ້ານີ້ອອກມາ 3 ນິ້ວເຄິ່ງ ມັນຈະໄກຈາກເສັ້ນເອິກຫ່າງຂອງເຮົາເນາະ 3 ນິ້ວເຄິ່ງ. ແລ້ວເລື່ອງປ້າຍນີ້ ເອິກສູງເຮົາຢູ່ນີ້ ກໍແລ້ວແຕ່ຜູ້ມັກເນາະ. ສົມມຸດວ່າເຮົາມັກໃຫ້ປ້າຍມາຮອດເອິກສູງແລ້ວມັນຄ່ອຍລົງບໍ ຫຼືວ່າມັນຈະຂຶ້ນສູງຈາກເອິກສູງນີ້ ສູງຈາກເອິກສູງນີ້ໄປປະມານເທົ່າໃດກໍແລ້ວແຕ່ເຮົາມັກ. ເຮົາຈະເບິ່ງຢູ່ໃນເຈ້ຍເນາະ. ສົມມຸດວ່າໂຕນີ້ເຮົາຈະເອົາຢູ່ເອິກຫ່າງເລີຍ ເຮົາຈະເອົາໃຫ້ມາປ້າຍຢູ່ເອິກສູງນີ້ກໍໄດ້ ຫຼືວ່າຈະເອົາໄກມາກໍໄດ້ເນາະ. ວ່າໂຕນີ້ຊິຈະເອົາມາແຕ່ເທິງເອິກສູງເນາະ ໄກເທິງເອິກສູງມາ ປະມານແບບນີ້. ເວລານີ້ເຮົາໄດ້ເບື້ອງນີ້ລະ ເຮົາກໍໄປສ້າງໃຫ້ມັນແລ້ວອີກເບື້ອງໜຶ່ງເນາະ. ສ່ວນໂຕນີ້ ເຮົາຈະໄປວາງບັນທັດແບບນີ້ເນາະ. ເວລານີ້ເຮົາຈະໂຄ້ງໄດ້ຄໍມັນລະ ໂຄ້ງງາມໆແບບນີ້ແລ້ວເນາະ. ເຮົາຈະມາໂຄ້ງຄໍຫຼັງ ຄໍຫຼັງເຮົາຈະມາວາງບັນທັດແບບນີ້ ໃຫ້ປີກນົກມັນໂຄ້ງກັບຄືນມາທາງໄຫຼ່ເນາະ. ໂຄ້ງແບບນີ້ ແບບີ ໃຫ້ມັນໂຄ້ງມາແບບນີ້. ເວລານີ້ເຮົາໂຄ້ງ ເຮົາຈະໂຄ້ງປຽງນີ້ແລ້ວເນາະ. ເຮົາຈະມາແທກຄືນ ບ່ອນນີ້ເຮົາເອົາຢູ່ 1 ນິ້ວເຄິ່ງ ຕົວນີ້ເຮົາກໍກັບຖອຍຫຼັງມານິ້ວເຄິ່ງ ແບບນີ້. ແລ້ວເຮົາຈະໂຄ້ງຕົວນີ້ຫາເສັ້ນຂອງມັນອີກເນາະ ໂຄ້ງແບບນີ້. ແລ້ວສ່ວນຕົວນີ້ເຮົາຈະໄດ້ມາຈາກຄໍຫຼັງເນາະ ຈັກໜ່ອຍເຮົາຄ່ອຍມາເຮັດຕໍ່ເນາະ ແຕ່ວ່າເຮົາຈະເຮັດໃຫ້ມັນແລ້ວກ່ອນເນາະ. ເວລານີ້ຖ້າເປັນເສື້ອລັກສະນະແບບນີ້ ເຮົາຈະປິດໜ້ອຍໜຶ່ງເນາະ. ຕົວນີ້ເຮົາຈະປິດໜ້ອຍໜຶ່ງເພື່ອມັນເຫວີເນາະ ເພາະວ່າມັນຈະເຮັດເປັນຄໍໂຊໜ້ອຍໜຶ່ງ ແລ້ວເຮົາຈະມາປິດໜ້ອຍໜຶ່ງເນາະ. ເລື່ອງປິດນີ້ກໍແລ້ວແຕ່ ຫຼາຍໆຄົນອາດຈະບໍ່ປິດຄືກັນເນາະ ແຕ່ວ່າຊີຈະມາປິດໃນ ຈັກໜ່ອຍຕັດຕົວນີ້ອອກກ່ອນເນາະ ແລ້ວຈະມາສອນວິທີປິດເນາະ. ໃນເວລານີ້ເຮົາໄດ້ປຽງນີ້ລະ ເຮົາຈະມາສ້າງ ລະບາຍຂອງມັນ. ສົມມຸດເນາະ ເພາະວ່າມັນຈະມີລະບາຍແບບນີ້ ລະບາຍແບບນີ້ ເບື້ອງນີ້ມັນຈະມີລະບາຍຂອງມັນເນາະ. ຊີຈະເອົາຢູ່ລະບາຍນີ້ ເຮົາຈະເຮັດຍ້າຍຈາກເສັ້ນນີ້ລົງມາ ຖືວ່າຈະເອົາຢູ່ 2 ນິ້ວເຄິ່ງນີ້ຊະເນາະ 2 ນິ້ວເຄິ່ງ. ເລື່ອງນີ້ມັນຈະແມ່ນເລື່ອງທີ່ແບບ ແລ້ວແຕ່ຜູ້ມັກແລ້ວເນາະ. ເວລານີ້ເຮົາຈະມາສ້າງລະບາຍຄ່າວໆໃຫ້ກ່ອນ. ເຊິ່ງລະບາຍໂຕນີ້ມັນກໍບອກວ່າ ມັນຈະນ້ອຍມາແຕ່ພີ້ ແລ້ວຄ່ອຍມາໃຫຍ່ຢູ່ພີ້ເນາະ. ມັນນ້ອຍມາແລ້ວຄ່ອຍມາໃຫຍ່. ທີນີ້ເລື່ອງອຽງນີ້ກໍແລ້ວແຕ່ ທີນີ້ຈະເປັນບ່ອນທີ່ເຮົາຈະເຮັດລະບາຍເນາະ ແລ້ວແຕ່ຜູ້ມັກເນາະ ເຮົາຈະອຽງໃຫ້ມັນຕົກບ່ອນໃດກໍໄດ້. ແລ້ວເລື່ອງຍ້າຍນີ້ກໍຍ້າຍຕາມມັດ ຕາມເຮົາມັກເດີ ເພາະວ່າຊີຈະບໍ່ໄດ້ສອນວ່າ ໂຕນີ້ຕ້ອງຍ້າຍກວ້າງເທົ່ານີ້ເທົ່ານີ້ເນາະ. ເວລານີ້ເຮົາຈະມາແບບນີ້. ເວລານີ້ເຮົາໄດ້ຄໍແລ້ວເນາະ. ສົມມຸດວ່າຂອງຊີ ຊີຈະເອົາລະບາຍຂອງມັນໃຫຍ່ສ່ຳນີ້ ແລ້ວກໍຈະເອົາແບບນີ້ເນາະ. ເຮົາໄດ້ຄໍຂອງມັນເນາະ ຄໍຂອງເບື້ອງໜຶ່ງລະ. ແລ້ວເລື່ອງນີ້ຫັ້ນຈັກໜ່ອຍຄ່ອຍໄປແທກເນາະ ມັນຈະເລິກຄໍທາງຫຼັງເທົ່າໃດ ເຮົາຄ່ອຍໄປສ້າງຕໍ່. ແລ້ວເວລານີ້ເຮົາຈະໄດ້ແຜ່ນໜຶ່ງລະ ເຮົາຈະສ້າງໃນໂຕໃນນີ້ ເຮົາໄດ້ແຜ່ນນີ້ແລ້ວເນາະ ສຳເລັດໄປພຽງແຜ່ນທາງນີ້ລະ ເຫຼືອທາງນີ້ ເຮົາກໍມາສ້າງຄືກັນ. ຄໍກວ້າງຢູ່ບ່ອນນີ້ ໃບຂອງຄໍຂອງມັນເຮົາກໍຈະເອົາຢູ່ນິ້ວເຄິ່ງຄືກັນ. ແລ້ວສ່ວນໂຕນີ້ມັນຈະອອກຊື່ມາແບບນີ້ເນາະ ມັນຈະອອກຊື່ມາລັກສະນະແບບນີ້ ມັນຈະປິ່ນ ແຕ່ວ່າມັນຈະຊື່ມາ ໂຕນີ້ມັນຈະອຽງມາ ໂຕນີ້ມັນຈະຊື່ມາ ແລ້ວເຮົາກໍຈະຊື່ເນາະ. ເລື່ອງຊື່ຫັ້ນກໍແລ້ວແຕ່ຜູ້ມັກຄືກັນເນາະ ຈະຊື່ແບບມາຫາຈຸດໃຈກາງແບບນີ້ເລີຍກໍໄດ້ ຫຼືວ່າຈະຊື່ມາແບບນີ້ເລີຍກໍໄດ້ເນາະ. ສຳລັບໂຕນີ້ຈະຊື່ລົງແບບນີ້ເນາະ ຈະຊື່ລົງແບບນີ້ ຫຼືວ່າແມ່ນໃຜທີ່ຈະອຽງຕັ້ງແຕ່ເສັ້ນນີ້ອອກໄປກໍໄດ້ເນາະ ອຽງຕັ້ງແຕ່ກາງໜ້າຂອງເສັ້ນໃຈກາງ ຫຼືວ່າຈະອຽງຕັ້ງແຕ່ນີ້ອອກໄປກໍໄດ້ເນາະ. ຈະເອົາບັນທັດຍາວມາ ທີນີ້ເປັນກາງໜ້າ ເຮົາຈະອຽງກາຍກາງໜ້າມາແບບນີ້ກໍໄດ້ ຫຼືວ່າຈະຕາມກາງໜ້າແບບນີ້ກໍໄດ້ ຫຼືວ່າຈະເຮັດຊື່ແບບນີ້ກໍໄດ້ ເພາະວ່າເຮົາມີໂຕນີ້ປ້າຍມາແລ້ວເນາະ. ແຕ່ວ່າພະຍາຍາມໃຫ້ມັນ ຢາກແນະນຳໃຫ້ມັນຈະຕ້ອງອຽງໄກແຖວອັນເອິກສູງນີ້ໜ້ອຍໜຶ່ງ. ຖ້າຫາກວ່າມັນນ້ອຍເກີນໄປແລ້ວມັນຈະບັງຄັບ ເວລາເຮົາໃສ່ແລ້ວມັນຈະບັງຄັບເອິກສູງນີ້ເຮົາບໍ່ໄດ້ເນາະ ແລ້ວເຮັດໃຫ້ເອິກສູງຂອງເຮົາມັນຈະປ່ຽນທ່າທີ ກີບມັນຈະບໍ່ຕົງເອິກສູງຂອງເຮົາ. ແລ້ວແນະນຳໃຫ້ເຮັດອອກມາກວ້າງໜ້ອຍໜຶ່ງເນາະ ເພື່ອເວລາເຮົາໃສ່ແລ້ວມັນຈະງາມດີ. ໂຕນີ້ເຮົາຈະອຽງຕັ້ງແຕ່ເສັ້ນກາງນີ້ອອກໄປເນາະ ກໍແລ້ວແຕ່ເນາະ ແມ່ນໃຜຈະເຮັດຊື່ກໍໄດ້ ຫຼືວ່າໃຜຈະເຮັດອຽງແບບນີ້ກໍໄດ້. ເວລານີ້ເຮົາໄດ້ເສັ້ນຂອງມັນລະ ໂຕນີ້ລຶບອອກເນາະ. ເວລານີ້ເຮົາໄດ້ເສັ້ນອຽງຂອງມັນແລ້ວ ເຮົາກໍຈະມາໂຄ້ງຄໍຄືກັນ ເຮົາຈະມາເຮັດຄໍຂອງມັນຄືກັນ ເຮົາຈະອຽງອອກໄປທາງຫຼັງຄືກັນເນາະ. ເຮົາຈະອຽງອອກໄປທາງຫຼັງຄືກັນແບບນີ້ ແລ້ວມັນຈະໃຫຍ່ຢູ່ນິ້ວເຄິ່ງແບບນີ້. ທາງຫຼັງນີ້ເຮົາສາມາດເຮັດທາງເທິງນີ້ນະ ໃຫຍ່ກວ່າກໍໄດ້ ຫຼືວ່ານ້ອຍກວ່າກໍໄດ້ຄືກັນເນາະ. ມັນບໍ່ຈຳເປັນວ່ານິ້ວເຄິ່ງໄປຕາມທີ່ເຮົາເຮັດມາທາງໜ້າເນາະ. ມັນຈະນ້ອຍຈະໃຫຍ່ກໍແລ້ວແຕ່ຜູ້ມັກເນາະ. ພຽງແຕ່ວ່າໃຫ້ບ່ອນຕໍ່ຄໍນີ້ໃຫ້ຍາວສ່ຳກັນເນາະ. ເວລານີ້ເຮົາໄດ້ລະ ເຮົາກໍຈະມາສັງເກດວ່າແຜ່ນຂອງມັນເດ ເຂົາແຕ້ມແບບໃດເນາະ ເຂົາແຕ້ມແບບໃດ. ສົມມຸດວ່າໂຕນີ້ຈະເປັນບ່ອນທີ່ມາແລ້ວເນາະ ແຜ່ນຂອງມັນຈະອອກລັກສະນະແບບນີ້. ໂຕນີ້ເຮົາກໍເຮັດຊື່ມາແບບນີ້ເລີຍເນາະ ລະບາຍຂອງມັນແບບນີ້. ແລະລະບາຍຂອງມັນນີ້ ໂຕນີ້ນີ້ເຮົາຈະເອົາຍາວໃຫຍ່ສ່ຳກັນເນາະ ເຮົາຈະເອົາຢູ່ບ່ອນຕໍ່ແຖວໆຕໍ່ນີ້ຕ້ອງໃຫຍ່ສ່ຳກັນ. ແຕ່ວ່າຫຼັງຈາກທີ່ເຮົາຕໍ່ກັນແລ້ວ ມັນຈະໄປນ້ອຍໄປໃຫຍ່ຢູ່ບ່ອນໃດກໍແລ້ວແຕ່ເນາະ. ໂຕນີ້ເຮົາກໍເຮັດປະມານແບບນີ້. ເຖິງວ່າເຮົາຈະເອົານ້ອຍມາຮອດນີ້ ແລ້ວຄ່ອຍມາໃຫຍ່ຢູ່ແຖວນີ້ກໍໄດ້. ຫຼືວ່າເຮົາຈະເລີ່ມໃຫຍ່ຕັ້ງແຕ່ປ່ຽງນີ້ມາກໍໄດ້ເນາະ. ຕົວນີ້ ຫຼືວ່າແມ່ນໃຜທີ່ບໍ່ມັກໂຄ້ງປານທີ່ຊີ້ໂຄ້ງນີ້ກໍເຮັດເປັນເສັ້ນຊື່ບໍ ຫຼືວ່າຈະມາຕົວມອມບ່ອນແຫຼມໆນີ້ໃຫ້ມາຕົກລົງລຸ່ມນີ້ຈາກຂອງຊີ້ກໍໄດ້ເນາະ ເພາະວ່າມັນບໍ່ແມ່ນເລື່ອງວ່າຕ້ອງເອົາເທົ່ານີ້ເທົ່ານີ້ເນາະ. ເວລານີ້ເຮົາໄດ້ລະ ເຮົາໄດ້ແບບນີ້ລະ ເຮົາຈະໄປສ້າງຄໍຫຼັງຕໍ່. ເວລານີ້ເຮົາໄດ້ທັງລະບາຍ ແລ້ວກໍທັງຄໍປີ້ນຂອງມັນລະ ເຮົາໄປຕໍ່ເສັ້ນຫຼັງ. ເສັ້ນຫຼັງນີ້ເຮົາຈະມາຕໍ່ໄລ່ແບບນີ້ ແລ້ວບ່ອນກວ້າງຄໍຂອງມັນແມ່ນບ່ອນນີ້ເນາະ ກວ້າງຄໍ ແລ້ວເຮົາຈະມາໂຄ້ງຄໍຫຼັງ. ຄໍຫຼັງເຮົາຈະເອົາປະມານນີ້ເນາະ ບໍ່ເລິກຫຼາຍ ເພາະມັນຈະເປັນຄໍປີ້ນຄໍຕັ້ງເນາະ. ແບບນີ້ເຮົາກໍມາແທກວ່າໄດ້ຈັກນິ້ວເນາະ. ແທກໂຄ້ງແບບນີ້ ເອົາ 3.5 ເນາະ. ທີນີ້ເຮົາກໍຈະແທກຕັ້ງແຕ່ນີ້ອອກໄປ ໂຄ້ງຕາມເສັ້ນ 3.5 ແບບນີ້. ແມ່ນໃຜທີ່ບໍ່ຮູ້ວ່າຈະວາງບັນທັດຕົວນີ້ນະ ຕ້ອງອຽງໄປປະມານນີ້ ອຽງໄປປະມານນີ້ ຫຼືຢ້ານວ່າອຽງບໍ່ພໍຫັ້ນ ແນະນຳເນາະ ເຮົາຈະເຮັດຕັ້ງສາກ ຄືດັ່ງທີ່ວ່າເສັ້ນ 7 ນິ້ວນີ້ມັນຍາວໆແບບນີ້ເນາະ ເຮົາຕ້ອງມາວາງຕັ້ງສາກໃຫ້ມັນໄປມຸມກັບເສັ້ນຕົວນີ້. ຖ້າຫາກວ່າເວລານີ້ເຮົາຕັ້ງຕົວນີ້ເນາະ ມັນບໍ່ຊື່ກັນ ແລ້ວໝາຍຄວາມວ່າຕົວນີ້ມັນຈະບໍ່ຖືກຈັງຫວະຂອງມັນ. ເຮົາຈະວາງຕັ້ງສາກແບບນີ້ ເຮົາຈະວາງຕັ້ງສາກແບບນີ້ ເສັ້ນນີ້ກໍຄືກັນ. ເຮົາຈະຂີດຊື່ແບບນີ້. ສ່ວນເສັ້ນນີ້ເນາະ ເສັ້ນນີ້ເຮົາກໍເຮັດຄືກັນ 3 ນິ້ວເຄິ່ງເນາະ. ສຳລັບອີກຟາກໜຶ່ງ ເຮົາຈະມາວາງຕັ້ງສາກຄືກັນ. ເວລານີ້ເຮົາໄດ້ລະ ຕົວນີ້ແມ່ນລະບາຍເນາະ ຕົວນີ້ແມ່ນຄໍປີ້ນ ນີ້ຄໍປີ້ນ ຕົວນີ້ກໍເປັນລະບາຍ. ເວລານີ້ເຮົາໄດ້ແບບນີ້ລະ ເຮົາຈະເອົາໄປວາງເພື່ອກາງແກ້ເນາະ. ສະນັ້ນເຮົາຈະມາກາງແກ້ໃຫ້ເບິ່ງເນາະວ່າຕ້ອງເຮັດແບບໃດ. ເຮົາຈະມາກິ້ງເນາະ. ກ່ອນທີ່ເຮົາຈະກິ້ງ ເຮົາຈະກິ້ງປ່ຽງນີ້ເນາະ ປ່ຽງນີ້ ແມ່ນໃຜຢາກກິ້ງຟາກນີ້ກໍໄດ້ ຫຼືຈະກິ້ງຟາກນີ້ກໍໄດ້ເນາະ. ສະນັ້ນຊິຈະມາ ຕົວນີ້ເຮົາຈະກິ້ງເອົາລະບາຍຂອງມັນເນາະ ມັນບໍ່ໄດ້ ເຮົາຈະກິ້ງເອົາລະບາຍຂອງມັນເດ້ເນາະ ຈະກິ້ງສອງອັນ ແບບນີ້. ເຮົາຈະກິ້ງແບບນີ້ເນາະ ຄັບແບບນີ້. ເຮົາຈະມີສອງແຜ່ນ ເພາະແຜ່ນໜຶ່ງເຮົາຈະເຮັດລະບາຍຂອງມັນ ເພື່ອເຮົາຈະບໍ່ເສຍເວລາກິ້ງຫຼາຍເທື່ອເນາະ. ເຮົາກໍຈະມາກິ້ງນີ້ເປັນໃຫ້ແລ້ວເນາະ ເສັ້ນນີ້ ແລ້ວກໍກິ້ງຕົວນີ້ນຳ ແບບນີ້ ກິ້ງໃຫ້ມັນຄົບທຸກອັນເນາະ. ລະເຮົາຈະໄປກິ້ງຕົວນີ້ນຳເນາະ ເພື່ອໃຫ້ເຮົາຮູ້ວ່າເສັ້ນອີກຟາກໜຶ່ງມັນອຽງມາຫາ ມາຢູ່ຈຸດໃດເນາະ. ເຮົາຈະກິ້ງປະມານນີ້ໄວ້. ຕົວນີ້ເຮົາຈະກິ້ງໝົດທຸກມຸມແລ້ວເນາະ. ຕົວນີ້ເຮົາກໍກິ້ງລະ ກິ້ງໃຫ້ໝົດມຸມຂອງມັນແບບນີ້ ແຜ່ແບບນີ້ອອກ ຍັງເຫຼືອຕີນເນາະ. ແບບນີ້ ກໍຈະມີຮອຍຂອງມັນເນາະ ຄືດັ່ງຕົວນີ້ ກໍຕັດອອກ ຕັດອອກ ນີ້ວ່າ ຕົວນີ້ກິ້ງແລ້ວເນາະ. ແບບນີ້ ຕົວນີ້ຈະມາປ້າຍມັນລະ ໄດ້ກິ້ງລະ. ນີ້ເຮົາກໍຈະມາ ຈະເຫັນແບບນີ້. ຕົວນີ້ມັນປ່ຽງທີ່ມາອີກຟາກໜຶ່ງມາເນາະ. ຕົວນີ້ເຮົາຈະມາຕັດລະບາຍ. ຂອງມັນ. ເວລານີ້ເຮົາກິ້ງໄດ້ແລ້ວເນາະ ກິ້ງໄດ້ລະ ເຮົາຈະມາໂຄ້ງລະບາຍຄືນ ລະບາຍໃນໂຕອີກເທື່ອໜຶ່ງເນາະ. ໂອ້ຍ ມັນກະຕື່ນເລີຍເນາະ ຕື່ນໄດ້.